ເອີຍ ສະບາຍດີທຸກຄົນ. ມັນກໍເຂົ້າໜ້າໜາວແລ້ວເນາະ ເດືອນ 10 ກາງໆ ລະ ກໍເລີ່ມໜາວລະ. ຫຼັງຈາກກຣີດຢາງແລ້ວ ເຮົາກໍຊິມານັ່ງຫຼິ້ນ ນັ່ງກິນກາເຟເນາະ ຈິບກາເຟເບິ່ງ ນັ່ງຈິບກາເຟ ລົມກັນເລື່ອງບັນຫາການເຮັດໂຊຊຽວມີເດຍ ຫຼືວ່າສ້າງຕົວຕົນໃນເຟສບຸກ ໃນຢູທູບເນາະ. ຂ້າພະເຈົ້າກໍຫາກໍເລີ່ມໃໝ່ເນາະ ເລີ່ມເປີດເຟສບຸກມາປະມານອາທິດໜຶ່ງເນາະ ກໍຖືວ່າຜົນຕອບຮັບກໍດີຢູ່ ກໍຄືທຸກຄົນໄດ້ຮູ້ແລ້ວເນາະ ການເຮັດເຟສບຸກ ການເຮັດຢູທູບ ມັນບໍ່ແມ່ນເລື່ອງງ່າຍໆ ເນາະ. ກ່ອນທີ່ມີຄົນມາຕິດຕາມ ກ່ອນຈະມີຄົນມາຮູ້ຈັກຕົວຕົນເຮົາເນາະ ມັນກໍບໍ່ໄດ້ງ່າຍເນາະ. ເຮົາເລີ່ມໃໝ່ໆ ບໍ່ຈຳເປັນຕ້ອງໄປຫວັງວ່າເຮົາຊິໄດ້ເງິນໄດ້ຄຳອີ່ຫຍັງເນາະ ເຮົາຕ້ອງເຮັດໄປທຸກມື້ສະໝ່ຳສະເໝີເນາະ ກໍຄືບໍ່ໃຫ້ໄປຫວັງຜົນລັບເລື່ອງເງິນເລື່ອງຄຳເທື່ອເນາະ ຕອນນີ້ເນາະ ກໍຄືໃຊ້ຊີວິດປະຈຳວັນໄປຫັ້ນແຫຼະ ເຮັດໄປ ໃຊ້ຊີວິດປະຈຳວັນໄປ ເພື່ອ ອັນນັ້ນເລື່ອງຂອງລາຍໄດ້ມັນກໍເປັນເລື່ອງອະນາຄົດເນາະ. ເຮົາເລີ່ມໃໝ່ ເຮົາເລີ່ມໄວກໍ ເຮົາກໍໄດ້ປຽບເນາະ ຖ້າຜູ້ໃດເລີ່ມຊ້າກໍ ມັນກໍຈະຊ້າຕາມ ກໍຄືນັ້ນແຫຼະ ສຳຄັນກໍຄືເຮົາຕ້ອງເຂົ້າໃຈເລື່ອງລະບົບ ຖ້າເຮົາເຂົ້າໃຈເລື່ອງລະບົບແລ້ວ ທຸກຢ່າງກໍງ່າຍ ກໍຄືການເຮັດເຟສບຸກຕອນນີ້ ຂ້າພະເຈົ້າບໍ່ໄດ້ໄປຫວັງຄວາມໄວຂອງການສ້າງລາຍໄດ້ເນາະ ເຮົາເຂົ້າໃຈເລື່ອງລະບົບແຕ່ເຮົາມີຫຍັງກະຢ່າ ເຮົາຈະລົງໄປແລ້ວກະຄົນເບິ່ງບໍ່ເບິ່ງນະ ກະບໍ່ ເຮົາກະບໍ່ໄດ້ໄປສົນດອກເນາະ ເພາະວ່າເຟສບຸກມັນບອກໃຫ້ເຮົາລົງຄລິບມື້ລະ ລົງຄລິບສະໝ່ຳສະເໝີເນາະ ລະຫວ່າງການເຮັດໃຫ້ມັນ ເຮົາເປັນຄຣີເອເຕີເດ້ເນາະ ກໍຕ້ອງແບບ ມັນກໍມີງານ ມີຊາເລັນໃຫ້ເຮັດຫັ້ນແຫຼະເນາະ. ເຟສບຸກມັນບອກວ່າ ບໍ່ໃຫ້ເຮົາຂ້າມມື້ຂ້າມວັນອີ່ຫຍັງຫັ້ນ ກໍເຮົາເປັນຄຣີເອເຕີ ກໍສ່ຳເຮົາເປັນພະນັກງານຂອງເຟສບຸກເນາະ ເຮົາກໍຕ້ອງໄດ້ເຮັດຄລິບລົງ ສ້າງເນື້ອຫາລົງໃຫ້ຄລິບນັ້ນ ເນື້ອຫານັ້ນມີຄົນເບິ່ງຄົນຊົມເນາະ ໃຫ້ມັນມີສາລະເນາະ ເຮົາກໍເຮັດໄປ. ເຮົາເລີ່ມໃໝ່ໆ ມີສາລະບໍ່ມີສາລະ ເຮົາກໍຍັງບໍ່ທັນຮູ້ເນາະ ເພາະເຮົາສ້າງຕົວຕົນຍັງບໍ່ທັນໄດ້ ເຮົາຍັງບໍ່ຮູ້ຈັກຕົວເອງວ່າ ເຮົາເໝາະກ່ຽວກັບອີ່ຫຍັງເນາະ. ກະ ຖ້າຜູ້ໃດຍັງບໍ່ທັນຜ່ານກົດ ກໍຢາກໃຫ້ສູ້ໆໄປນຳກັນຫັ້ນແຫຼະເນາະ. ກະເຊື່ອຢູ່ວ່າມັນເຮັດຍາກ ແຕ່ກະຕ້ອງ ກະຄິດວ່າຕົວເອງເຊື່ອ ແລ້ວກະເຊື່ອວ່າຕົວເອງເຮັດໄດ້ເນາະ ມັນກະບໍ່ໄດ້ຍາກພໍປານໃດເນາະ. ຂະໜາດພໍ່ແມ່ພີ່ນ້ອງ ຄົນທີ່ວ່າອາຍຸຫຼາຍ ແລ້ວກະຮູ້ຈັກເຟສບຸກຊ້າກວ່າເຮົາເນາະ ເຂົາເຈົ້າຍັງເຮັດໄດ້ໝົດລະເນາະ. ເຮົາຜູ້ຮູ້ຈັກເຟສບຸກກ່ອນ ຜູ້ມາກ່ອນການ ຖ້າເຮັດບໍ່ໄດ້ນີ້ຈະເສຍປຽບຫຼາຍຫັ້ນແຫຼະ. ບໍ່ວ່າຈະເປັນເຟສບຸກ ວ່າຈະເປັນຢູທູບ ເຮົາກໍຕ້ອງເຮັດໄປຫັ້ນແຫຼະເນາະ. ເຮັດບໍ່ໄດ້ວ່າກັນອີກບາດໜຶ່ງ. ຄືເຮົາບໍ່ຢາກຢູ່ລ້າໆ ແບບປ່ອຍເວລາຜ່ານໄປນະ. ແບບຖ້າເຮົາປ່ອຍເວລາຜ່ານໄປແລ້ວ ເຮົາກັບໄປເບິ່ງໝູ່ຄົນທີ່ເຂົາເຈົ້າຈິງຈັງ ເຂົາເຈົ້າເຮັດຫັ້ນນະ ເຂົາເຈົ້າສຳເລັດໝົດແລ້ວຫັ້ນນະ ເຮົາຍັງຫາກະເລີ່ມນີ້ ເຮົາກໍບໍ່ກ້າເລີ່ມ ເພາະວ່າ ຫັ້ນແຫຼະ ມັນຊິເຮັດໃຫ້ເຮົາບໍ່ມີອັນນັ້ນນະ ບໍ່ມີຕົວຕົນໃນໂຊຊຽວອອນລາຍ. ທັງນີ້ທັງນັ້ນກະຂຶ້ນກັບຄວາມພໍໃຈຂອງຕົວເອງເນາະ. ຜູ້ໃດຢາກມີລາຍໄດ້ເສີມ ຢາກມີອີ່ຫຍັງກະເຮັດໄປ. ຜູ້ໃດມັກເລື່ອງການເຮັດຄລິບອີ່ຫຍັງກະເຮັດໄປເນາະ. ສ່ວນຄົນທີ່ວ່າບໍ່ມັກຫຼິ້ນໂຊຊຽວ ຄົນທີ່ອາຍ ຄົນທີ່ບໍ່ກ້າສະແດງອອກ ເຮົາກໍຊິບໍ່ໄປເວົ້າຊວນເຂົາເຈົ້າເນາະ ເພາະວ່າຄົນທຸກຄົນມີສິດທິຂອງບຸກຄົນເນາະ. ເຮົາກໍ ນີ້ແຫຼະເນາະ ຄົນທຸກຄົນມັນກໍຂຶ້ນກັບຄວາມມັກຄວາມຊອບຂອງເຮົາເນາະ. ສຳຄັນກໍ ຖ້າເຮົາຢາກມີລາຍໄດ້ຈາກເຟສບຸກ ຢູທູບ ເຮົາກໍຕ້ອງໄດ້ຕັ້ງໃຈໄດ້ໜ້ອຍໜຶ່ງຫັ້ນແຫຼະເນາະ. ເຮັດສະໝ່ຳສະເໝີ ຕັ້ງໃຈ. ຢູທູບຫາ ສຳລັບຂ້າພະເຈົ້າຫັ້ນ ຜ່ານແລ້ວເນາະ ຜ່ານແຕ່ດົນແລ້ວ ຜ່ານແຕ່ປີ 2020 ພຸ້ນນະ ກະດົນເຕີບແລ້ວເດ້ 2-3 ປີແລ້ວ. ຍັງເຟສບຸກຫາກະຮູ້ຈັກ ຫາກະມາຮູ້ຈັກວ່າ ແບບ ເວົ້າງ່າຍໆ ມັນບໍ່ແມ່ນຫາກະຮູ້ຈັກດອກ ຫາຮູ້ຈັກວິທີ ຫາກໍຮູ້ຈັກວິທີ ແຕ່ວ່າເລື່ອງເຮັດຄລິບລຽວ ເຮັດອັນນັ້ນ ເຮົາເຮັດມາແຕ່ດົນລະ ເຮັດມາແຕ່ປີ 2023 ເນາະ 2023 2024 ແຕ່ມັນເປັນເຟສບຸກທີ່ວ່າຢູ່ຝັ່ງລາວ ເຟສບຸກທີ່ບໍ່ມີແອດມິນຫັ້ນນະ ເປັນເຟສບຸກຢູ່ຝັ່ງລາວສົດໆເລີຍ ກໍຄືມັນບໍ່ສາມາດເປີດສ້າງລາຍໄດ້ໄດ້ເນາະ. ເພຈເຮົາກະມີຫຼາຍຄົນຕິດຕາມຢູ່ເຟສບຸກຕົວເກົ່າ ເຮັດຄລິບໄປກະມີຄົນເບິ່ງຢູ່ຫຼັກພັນ ພັນປາຍ ແຕ່ວ່າກໍຄືວ່າແຫຼະ ມັນຜ່ານໄດ້ແຕ່ດາວເນາະ ຢູ່ລາວມັນຜ່ານໄດ້ແຕ່ດາວ ກໍຄືສ້າງຫຍັງບໍ່ໄດ້ ມີແຕ່ດາວກັບໂປຣໂມຊັນ ແລ້ວກະໂປຣແກຣມສະມາຊິກ ພວກນັ້ນແທບຈະບໍ່ມີຄວາມໝາຍຫຍັງເລີຍເນາະ ເພາະວ່າເຮົາບໍ່ແມ່ນດາລາ ບໍ່ແມ່ນຄົນດັງ ຍາກສຸດຊິມີໃຜມາກົດດາວ ສົ່ງດາວໃຫ້ເນາະ. ທີ່ເຮົາຢາກໄດ້ທີ່ສຸດກໍຄືການສ້າງລາຍໄດ້ຈາກເນື້ອຫາເນາະ ເພາະວ່າມັນຈະໂຍງໄປໝົດເລີຍ ເນື້ອຫາ ບໍ່ວ່າຈະເປັນຂໍ້ຄວາມ ບໍ່ວ່າຈະເປັນວິດີໂອສັ້ນ ບໍ່ວ່າຈະເປັນວິດີໂອຍາວ ທຸກຢ່າງມັນ ອະໄລທຳໄມທີ່ມັນມີລາຍໄດ້ ດຽວນີ້ມັນຢູ່ໃນ ລວມມາເປັນເນື້ອຫາໝົດແລ້ວເນາະ ດຽວນີ້ເນາະ. ວິດີໂອຈາກເນື້ອຫາ ເຮົາສ້າງວິດີໂອ ເຮົາຕ້ອງເນັ້ນຫັ້ນແຫຼະ ກໍຄືເນັ້ນໃຫ້ມັນໄດ້ວິດີໂອຫຼາຍໆ ແລ້ວເຮົາຈະປະເມີນຜົນ ເຂົາເຈົ້າຈະປະເມີນຜົນເອົາຍອດວິວມາລວມກັນເນາະ. ພວກທີ່ວ່າຍອດວິວຍອດອັນ ມັນບໍ່ຄ່ອຍມີສ່ວນເນາະ. ສຳຄັນຄືເຮົາຕ້ອງຄິດວ່າເຮົາເປັນຄົນໜຶ່ງທີ່ເຂົ້າມາເຮັດເຟສບຸກ ຖ້າກໍຄິດເຫັນ ກໍຄິດທາງເຟສບຸກນຳຫັ້ນແຫຼະເນາະ ວ່າເຮົາບໍ່ແມ່ນມືອາຊີບ ເຮົາມາເປີດໂໝດມືອາຊີບ ແຕ່ວ່າເຮົາຍັງເຮັດວິດີໂອ ຫຼືວ່າເຮັດຄລິບຍັງບໍ່ທັນໄດ້ຄືມືອາຊີບເນາະ. ກະຖືກແລ້ວທີ່ບໍ່ມີຄົນມາເບິ່ງ ບໍ່ມີຄົນຕິດຕາມເນາະ. ອັນນີ້ກະບໍ່ຕ້ອງໄປກັງວົນ ບໍ່ຕ້ອງໄປນັ້ນເນາະ ເຮົາກໍເຮັດໄປເລື້ອຍໆເນາະ ສ້າງຕົວຕົນຂອງເຮົາຂຶ້ນໄປ. ມັນກໍຕ້ອງມີຄລິບໃດຄລິບໜຶ່ງແລ້ວທີ່ເຮັດໃຫ້ເຮົາ ເຮັດໃຫ້ໄວຣັລເນາະ. ຕອນນີ້ເຮົາເລີ່ມໃໝ່ໆ ທຸກຄົນບໍ່ຕ້ອງໄປ ຫວັງຫຍັງຫຼາຍເດີ້ ເພາະວ່າມັນ ຄົນທີ່ຜ່ານໄປແລ້ວ ເຂົາເຈົ້າທໍ້ໜີສະໜີຊາຍໄປກໍມີເນາະ. ມັນບໍ່ແມ່ນຊິໄດ້ງ່າຍໆເນາະ. ສ່ວນຫຼາຍຄົນຕັ້ງໃຈ ຫຼືວ່າຄົນເຮັດເປັນປະຈຳ ກໍຄືການເຮັດຄລິບ ຫຼືວ່າການເຮັດຄລິບລົງຢູທູບ ເຟສບຸກນີ້ ກາຍເປັນເລື່ອງລາວແບບເປັນຊີວິດປະຈຳວັນເຮົາທຸກມື້ເລີຍ ກໍຄືແບບມັນບໍ່ເປັນ ເວົ້າງ່າຍໆວ່າ ມັນແບບບໍ່ແມ່ນພາລະແລ້ວນະ ການຕັ້ງກ້ອງ ການຖ່າຍຄລິບ ຖ່າຍນັ້ນທຸກຢ່າງ ມັນກາຍເປັນສ່ວນໜຶ່ງຂອງຊີວິດປະຈຳວັນແລ້ວ ແບບນັ້ນນະ. ຖ້າເຮົາເຮັດຈົນຊິນແບບນັ້ນ ມັນຈະດີເນາະ ເຮົາກໍຊິບໍ່ຄິດວ່າມັນເປັນບັນຫາ ຫຼືວ່າມັນຊິມາເປັນ ອັນເປັນພາລະເຮົານະ. ການເຮັດຄລິບເປັນພາລະເຮົາແບບນີ້ລະບໍ່ໄດ້ ແບບນີ້ກໍຄືບໍ່ເຮັດກໍຢ່າເນາະ. ຖ້າເຮົາຈະໄປເຮັດແບບຫຼິ້ນໆ ຫົວໆ ແບບໄປກັບຄືນໄປເປັນປິດໂໝດມືອາຊີບໄປເລີຍ ກໍຄືມັນຊິບໍ່ໄດ້ຫຍັງ ເຮັດໃຫ້ເຮົາເສຍເວລາລ້າໆເນາະ ຖ້າບໍ່ເຕັມທີ່ກັບມັນນະ. ສຳຄັນກໍຕ້ອງເຕັມທີ່ກັບມັນຫັ້ນແຫຼະເນາະ. ເຮົາໄດ້ເຮັດ ເຮົາກໍເລີ່ມສຶກສາລະບົບເຟສບຸກ ສຳຄັນເດີ້. ຄັນແມ່ນເຟສບຸກ ອັນນີ້ຊິມາເວົ້າເລື່ອງເຟສບຸກ ຢູທູບກໍຄືກັນແຫຼະ. ກ່ອນເຮົາຊິເຮັດຫຍັງ ເຮົາຕ້ອງເຂົ້າໄປສຶກສາເບິ່ງດີໆວ່າ ແນວທາງຂອງມັນເປັນແນວໃດ, ກົດຊຸມຊົນຂອງມັນເປັນແນວໃດ. ທີ່ຂ້າພະເຈົ້າແນມໄປເບິ່ງໃນໝູ່ທີ່ເຮັດເຟສບຸກນຳກັນເນາະ, ໝູ່ເພື່ອນຢູ່ໃນເຟສບຸກນີ້ແຫຼະ. ຂ້າພະເຈົ້າກໍເຫັນຢ່າງໜຶ່ງກໍຄືເຂົາເຈົ້າບໍ່ອ່ານ ບໍ່ສຶກສາລະບົບເນາະ, ກໍຄືໂດດເຂົ້າມາແລ້ວກໍເຮັດເລີຍ, ເຫັນໝູ່ເຮັດອັນໃດກໍເຮັດໄປ, ກໍເລີຍກາຍເປັນຄວາມເຊື່ອຜິດໆ ແບບວ່າຕ້ອງໄປປະຕິສຳພັນຢ້ຽມບ້ານຜູ້ນີ້ຜູ້ນັ້ນເນາະ, ກໍຄືຜິດກົດເດີ້ ປະຕິສຳພັນເດີ້. ກໍຄືປະຕິສຳພັນຕ້ອງເຂົ້າໃຫ້ມັນຖືກວິທີເນາະ. ປະຕິສຳພັນກໍຄືການທີ່ເຮົາເລື່ອນໄປແລ້ວເຫັນຄລິບໝູ່ທີ່ເຮົາຄິດວ່າມັນມີສາລະ, ເຮົາກໍກົດໄລ້ກົດແຊ ຫຼືວ່າຄລິບທີ່ວ່າເຮົາຖືກໃຈ ທີ່ເຮົາຢາກກົດ ຢາກກົດຄອມເມັ້ນລົມກັບເຂົາເຈົ້າເນາະ, ກໍຄືເຫັນໄອດອລເຮົາອີ່ຫຍັງ ແລ້ວເຮົາກໍໄປຄອມເມັ້ນ, ບໍ່ແມ່ນວ່າຕ້ອງຄອມເມັ້ນມາ ຄອມເມັ້ນກັບ ແລ້ວກໍໃຫ້ຕິດຕາມໄປ ຕິດຕາມມາອີ່ຫຍັງຫັ້ນ ອັນຕະລາຍເດີ້ພວກເຈົ້າ. ໂຕນີ້ຢ່າໄປເຮັດເດັດຂາດ ເພາະວ່າໄປອ່ານໃນກົດເຟສບຸກກໍໄດ້ວ່າມັນ ຖ້າພຶດຕິກຳທີ່ມັນເປັນແບບນີ້ ມັນຊິກາຍເປັນສະແປມ ຫຼືວ່າກາຍເປັນພວກທີ່ວ່າປັ່ນເນາະ, ພວກປັ່ນຍອດວິວ ຍອດຄອມເມັ້ນອີ່ຫຍັງຫັ້ນນະ ບໍ່ດີເດີ້ ບໍ່ເຮັດພວກນີ້ນະ. ກໍຄືປະຕິສຳພັນເຮົາກໍຄື ຖ້າເຮົາສົນໃຈເລື່ອງໃດເລື່ອງໜຶ່ງ ເຮົາຈະເຂົ້າໄປຄອມເມັ້ນ ຫຼືວ່າຖາມນັ້ນຖາມນີ້ໃຫ້ເຈົ້າຂອງເພິ່ນມາຕອບເນາະ, ບໍ່ແມ່ນວ່າເຮົາຊິໄປຂຽນວ່າແລກຜູ້ຕິດຕາມກັນແບບນີ້ ອັນຕະລາຍເດີ້ພວກເຈົ້າ, ຢ່າເຮັດເດັດຂາດເດີ້. ຖ້າເຮົາໄປສຶກສາເບິ່ງລະບົບເຟສບຸກນະ ເຮົາຊິມີແນວທາງໃນການເຮັດຄລິບເນາະ. ກໍຄືຂ້ອຍຊິເວົ້າແຈ້ງໆໃຫ້ຟັງເລີຍ, ຂ້ອຍໄປສຶກສາມານະ, ມັນບອກໃຫ້ເຮົານະລົງເນື້ອຫາຂອງເຮົາກ່ຽວກັບການເຮັດຫຍັງກະຢ່າ, ແຕ່ວ່າບໍ່ໃຫ້ມີສຽງເພງ ສຽງດົນຕີມາແຊກເລີຍ. ກໍຄືເນື້ອຫາຕົ້ນສະບັບຂອງເຮົານີ້ລົງໄປຫຼາຍໆ, ເພາະວ່າເຟສບຸກມັນຈະມັກໂຕນີ້ ແລ້ວກະມັນຈະເກັບຂໍ້ມູນຂອງເຮົາໄວ້ໃນຖານຂໍ້ມູນຂອງມັນເນາະ. ຖ້າມື້ໃດມື້ໜຶ່ງມັນກວດວ່າເຮົາບໍ່ມີຫຍັງຫັ້ນນະ, ຮອດມື້ປະເມີນຜົນໂຕເຮົາຂຶ້ນມາ ເຮົາບໍ່ມີລິຂະສິດ ບໍ່ມີອີ່ຫຍັງຈັກຢ່າງນະ, ແລ້ວມັນກໍຊິມາດັນເຮົາ. ຫຼັງຈາກນັ້ນມັນກໍຊິໃຫ້ເຄື່ອງມືເຮົາມາ. ຖ້າເຮົາບໍ່ຟັງຄວາມມັນເນາະ, ເຮົາບໍ່ອ່ານເບິ່ງລະບົບ ເຮົາໄປເຮັດເລີຍ, ກໍຄືເອົາສຽງເພງມາໃສ່, ເອົາສຽງດົນຕີມາໃສ່, ເອົາຄລິບຄົນອື່ນມາໃສ່ທີ່ມັນຜິດລິຂະສິດເນາະ, ເ ເຮົາກະຊິບໍ່ໄດ້ຫຍັງ ແລ້ວກະເຮັດໃຫ້ເສຍເວລາລາກຍາວໄປ 2-3 ປີ ກະບໍ່ໄດ້ເຄື່ອງມືເນາະ. ສຳຄັນເດີເລື່ອງນີ້ ຢ່າຖືເບົາເດີທຸກຄົນ. ນັ້ນແຫຼະເນາະ ມັນກະ ໂອ້ ແດດເລີ່ມຂຶ້ນລະ ດຽວມີວຽກຫົດຕົ້ນທຸລຽນຕໍ່ ຫົດນ້ຳຕົ້ນທຸລຽນ ຫົດນ້ຳຕົ້ນໄມ້ຕໍ່ເນາະ. ຂໍຈົບຄລິບພຽງເທົ່ານີ້ເນາະ ກາເຟກະໝົດລະ. ຂອບໃຈທຸກຄົນເດີທີ່ເຂົ້າມາຟັງນຳກັນເນາະ. ຖ້າຄິດວ່າຄລິບນີ້ມີສາລະ ຫຼືວ່າມີອັນນັ້ນກະກົດໄລກົດແຊໄປໃຫ້ໝູ່ຟັງນຳກັນເນາະ. ຄືຄອມເມັນມາວ່າຕິດບັນຫາຫຍັງຢູ່ເນາະ. ຖ້າຜູ້ໃດຕິດບັນຫາ ຕິດຜິດລິຂະສິດ ຜິດອັນນັ້ນນະ ດຽວຂ້າພະເຈົ້າເຮັດວິທີກວດສອບໃຫ້ເບິ່ງວ່າເຟສບຸກຕົວເອງຕິດລິຂະສິດບໍ່. ດຽວຊິເຮັດຄລິບລົງໄວໆນີ້ແຫຼະເນາະ ເລື່ອງຄລິບຜິດລິຂະສິດເນາະ. ຖ້າເຮົາມີຄລິບຜິດລິຂະສິດຢູ່ໃນນັ້ນນະ ບໍ່ຖ້ານັ້ນເລີຍ ບໍ່ຖ້າໄປຕັ້ງໃຈ ມັນສູນເປົ່າ ຄັນເຮົາບໍ່ລົບຖິ້ມນະ. ເນາະ ທຸກຄົນເນາະ ເອົາ ສະບາຍດີ.